ະບາຍດີ ກັບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອີດີເດີພີ່ນ້ອງ. ສະບາຍດີຍາມແລງໆ ພີ່ນ້ອງ. ມື້ນີ້ກໍຊິພາພໍ່ແມ່ພີ່ນ້ອງອອກໄປບ້ານສວນເນາະ ເຊິ່ງມື້ນີ້ບ່າວສຸກຊິອອກໄປເອົາຂອງຝາກຂອງສັ່ງມາພີ່ນ້ອງ ສັ່ງມາຕັ້ງແຕ່ພຸ້ນແຫຼະ ວຽງຈັນ ສັ່ງຂອງອອນລາຍວ່າຊັ້ນຊະພີ່ນ້ອງ ກໍເລີຍຊິອອກໄປເອົາ. ຢູ່ທາງລາວນີ້ເຂົາເຈົ້າຍັງບໍ່ທັນໄດ້ມີແບບວ່າສົ່ງຂອງຮອດບ້ານຮອດເຮືອນຫັ້ນນະ ຄືຢູ່ຝັ່ງໄທ ຄືຢູ່ປະເທດອື່ນໆເນາະ. ປະເທດອື່ນໆນີ້ແບບເວລາເຮົາສັ່ງຂອງອອນລາຍນີ້ ເຂົາເຈົ້າຊິມາສົ່ງຢູ່ໜ້າເຮືອນເລີຍ ສະດວກສະບາຍເນາະພີ່ນ້ອງ. ແຕ່ວ່າກໍຄືຊິເປືອງເງິນເນາະ ເພາະວ່າມັນສະບາຍເດ້. ມື້ນີ້ບ່າວສຸກສັ່ງອັນນັ້ນພີ່ນ້ອງ ສັ່ງໂຊຟາແບບເປົ່າລົມຫັ້ນນະ ແນວນັ່ງຫຼິ້ນນີ້ແຫຼະ ນັ່ງອັນນີ້ ເອົາມາໄວ້ ຊິເອົາມາໄວ້ຢູ່ໃນຫ້ອງ ກໍເລີຍວ່າສັ່ງມາ ແລ້ວກໍຊິອອກໄປຫຼິ້ນນາເລີຍພີ່ນ້ອງ ເພາະວ່າທາງມັນດຽວກັນເນາະ. ຊິພາພໍ່ແມ່ພີ່ນ້ອງໄປເບິ່ງຖະໜົນຫົນທາງອີກກ່ອນ. ໄດ້ຂ່າວວ່າມື້ເຊົ້ານີ້ຝົນຕົກແຮງພີ່ນ້ອງ ທາງຈັກວ່າເລະແຮງບໍ່ຈັກເນາະ. ແຕ່ວ່າບ່າວສຸກຄິດວ່າຍາມແລງມັນໜ້າຈະແຫ້ງແລ້ວ. ໄປ ບໍ່ໄດ້ລົງຄລິບຫຼາຍຄລິບເລີຍພີ່ນ້ອງມື້ນີ້ ເພາະວ່າມັນກໍຊິເປັນຊ່ວງໆມັນເນາະ ຖ່າຍຄລິບຫຼາຍກໍໄດ້. ໂອ້ຍ ອັນນີ້ກໍເຂົ້າສູ່ໂໝດຊ່ວງປົກກະຕິພີ່ນ້ອງ ຖ່າຍຄລິບມື້ລະຄລິບ ມື້ລະສອງຄລິບ ມື້ລະສອງຄລິບກໍຫຼູແຫຼະເນາະ. ຫາກບ່າວສຸກນີ້ຊິພະຍາຍາມລົງໃຫ້ໄດ້ມື້ລະຄລິບທຸກຄລິບເນາະພີ່ນ້ອງ. ຂົວເຮົາແປງມື້ນັ້ນກະພໍໄດ້ທ່ຽວຫຼາຍພີ່ນ້ອງ ເພິ່ນຊື້ໄມ້ມາແປງເນາະ ກະໜ້າຈະຍັງໄດ້ທ່ຽວໄດ້ດົນຢູ່ດອກ ຖ້າມື້ໃດຝົນບໍ່ຕົກ. ຢ່າງໜ້ອຍກະໃຫ້ມັນໄດ້ທ່ຽວອີກຈັກອາທິດໜຶ່ງສອງອາທິດກະດີເນາະພີ່ນ້ອງ ພໍໄດ້ໃຫ້ມັນຈຸບຄ່າທີ່ຊື້ໄມ້ມາແປງມາສ້ອມ ທ່ຽວໄດ້ສະບາຍພີ່ນ້ອງເອີຍ. ມາແຕ່ໃສ? ໄປບໍ່ມື້ໜ້າ? ໄປແລ້ວບໍ່ນີ້? ເອີ ຈະໄປອັນນີ້ຊື່ໆ. ຫຼັງຈາກມາແປງແລ້ວມັນກະແໜ້ນເນາະພີ່ນ້ອງ ບໍ່ໂຍກເຍກ ເຖິງມັນຈະເສຍນ້ຳເນາະ. ໝູໃຜໂຕບັກໃຫຍ່ມັນ. ຮອດບ່ອນເອົາຂອງແລ້ວພີ່ນ້ອງ. ຢູ່ທາງລາວນີ້ຈະມາເອົາເອງຢູ່ຮ້ານເນາະ ຫຼືວ່າຢູ່ສາຂາຂອງຂົນສົ່ງນັ້ນແຫຼະ. ກະເຮົາກະເລືອກສົ່ງວ່າຊິສົ່ງລົງສາຂາໃດ ສາຂາໃດໃກ້ບ້ານກະສົ່ງລົງສາຂານັ້ນລະມັ້ງ. ນີ້ເຮົາສັ່ງຢູ່ຮຸ່ງອະລຸນ. ໂອ້ ແມ່ຄ້າໄປໃນແລ້ວ? ດຽວເອົາຂອງກ່ອນພີ່ນ້ອງ ແລ້ວກະເອົາບິນມາເອົາເນາະ ແບບວ່າທາງຮ້ານຄ້າເຂົາເຈົ້າຊິສົ່ງບິນມາໃຫ້ຈັ່ງຊີ້ນະ ແລ້ວກະເອົາບິນມາເອົາ. ຂອງຍັງບໍ່ຮອດເລີຍພີ່ນ້ອງເອີຍ. ປົກກະຕິ 2-3 ມື້ເນາະມັນຮອດ. ບ່າວສຸກກະສັ່ງແຕ່ວັນທີ 25 ພຸ້ນ 25 ຫຼື 26 ນີ້ແຫຼະ 3-4 ມື້ແລ້ວເນາະ. ມາເອົາ ເພາະວ່າບໍ່ຮອດຊ້ຳ ເຂົາເຈົ້າວ່າມື້ອື່ນຮອດ. ຊ້າ ຂົນສົ່ງໂຕນີ້ຊ້າເວີຍ. ປົກກະຕິຄັນບ່າວສຸກຝາກອີກຂົນສົ່ງໜຶ່ງຫັ້ນ ມັນປະມານ 2 ມື້ກໍຮອດເນາະພີ່ນ້ອງ. ອັນນີ້ 3 ມື້ຍັງບໍ່ທັນຮອດ. ມັນແຫຼະມາຮອດນີ້ກໍເລີຍວ່າຊິມາຊື້ນ້ຳປັ່ນຮ້ານນີ້ຊະ ບ້ານຄຳແປງເນາະພີ່ນ້ອງ. ນ້ຳປັ່ນທີ່ຊື້ກັບຫຼານມື້ນະ ແຊບເດ້ຮ້ານນີ້. ອອກມາ ພາພໍ່ແມ່ FC ມາເບິ່ງນາກ່ອນພີ່ນ້ອງ. ມື້ນີ້ຝົນຕົກແຮງບໍ່ ເມື່ອຄືນນີ້ຢູ່ນີ້. ໂອ້ ເພາະວ່າທາງເລະຈົນໄປບໍ່ໄດ້ ຄືຊິແຫ້ງລະມັ້ງເນາະ ຍາມແລ້ງເລີຍ. ບໍ່ໃຫ້ໃຜໄດ້ມາທ່ຽວ. ຄັນຝົນຕົກອີກຈັກສາມສີ່ຮອບນີ້ ຕົກແຫ້ງ ຕົກແຫ້ງ ມັນກະຊິຄ່ອຍຟູຂຶ້ນມາ. ຫັ້ນເດ້ພີ່ນ້ອງ ຫີນເລີ່ມຟູຂຶ້ນມາແລ້ວເດີ ເຫັນບໍ່? ອັນນີ້ເຫັນບ່າວນ້ອຍເພິ່ນຂີ່ລົດມາທ່ຽວເນາະ ມື້ເຊົ້ານີ້ ປະ ເລະເປັນເລະ ຕິດເປັນຕິດ ຂີ້ຕົມພີ່ນ້ອງ. ຫັ້ນເດ້ ຝົນຕົກລົງມາມັນກະຟູລະ ຫີນນະ ເລີ່ມຟູຂຶ້ນມາແລ້ວເດີ. ສ່ວນຕົງນີ້ຍັງບໍ່ທັນໄດ້ຂຸດຮ່ອງຊ້ຳພີ່ນ້ອງເອີຍ. ນີ້ບ່ອນນີ້ເນາະ ມັນເປັນຮ່ອງອັນນັ້ນ ທໍ່ ບ່າວສຸກວ່າຊິມາຂຸດ ກໍບໍ່ທັນໄດ້ມາຂຸດຈັກເທື່ອພີ່ນ້ອງເອີຍ. ທີມງານບໍ່ທັນວ່າງ ມາຂຸດຜູ້ດຽວກໍເມື່ອຍໆແດ່. ຕາມທີ່ຝົນຕົກກໍບໍ່ຫົ້ງຫຼາຍປານໃດເນາະພີ່ນ້ອງ ນ້ຳນັ້ນບໍ່ຫຼາຍ ບໍ່ແຫ້ງ. ເຫັນເດ້ ຝົນຕົກ ຫີນເລີ່ມຟູຂຶ້ນມາແລ້ວເດີພີ່ນ້ອງເອີຍ. ມັນໜ້າຈະລົ້ມແຕ່ບ່ອນນີ້ເນາະ ມັນເປັນດິນດາກ. ສ່ວນເຂດແຖວນີ້ໜ້າຈະບໍ່ມີຫຍັງພວງເລີຍແຫຼະພີ່ນ້ອງ ເພາະວ່າເບິ່ງທີ່ຫີນມັນຫຼາຍເນາະ ທາງເຂົ້າເຮົາ. ອັບເດດໃຫ້ເບິ່ງຫຼັງຝົນຕົກຄັ້ງແລກ. ດຽວໄປເບິ່ງທາງດິນຊາຍກໍເປັນຈັ່ງໃດເດ. ນ້ຳເຕັມໄຮ່ນາເລີຍພີ່ນ້ອງເອີຍ. ຊິໄດ້ຂຸດໃສ່ທໍ່ແທ້ໆນີ້ນະ ຊິໄດ້ພາກັນຂຸດໃສ່ທໍ່ແທ້ໆ. ແຖວນີ້ແຂງດີເນາະພີ່ນ້ອງ ບ່ອນນີ້ແຂງ ບໍ່ມີບັນຫາເລີຍ ເພາະວ່າດິນແຖວນີ້ມັນເປັນດິນແດງ. ສ່ວນບ່ອນນີ້ດິນຊາຍນີ້ກະ ບ່າວສຸກບໍ່ໄດ້ມາເຫັນຕອນມັນຕົກໃໝ່ໆເນາະພີ່ນ້ອງ. ໂອ້ ນ້ຳຫົ້ງເດີບ່ອນນີ້ພີ່ນ້ອງ ເຕັມຢູ່ເນາະ. ຝົນຕົກນ້ຳເຊາະຈົນຂາດຫົວຊິງໄຄຂ້ອຍພີ່ນ້ອງ. ບ່ອນນີ້ນ້ຳເຊາະລົງມາທາງນີ້ເນາະພີ່ນ້ອງ ມັນລົງມາຕາມແຄມນັ້ນນະ ຄິດວ່າມັນເຊາະທາງນີ້ ມັນຊິບໍ່ເຊາະທາງຂ້ອຍຂາດບໍ່ພີ່ນ້ອງເອີຍ. ຖະໜົນ ມາເບິ່ງແຖວແຄມທາງນະ. ໂອ້ ພີ່ນ້ອງເອີຍ ຝົນຕົກຄັ້ງແລກ ດິນບໍ່ທັນແຈບເນາະ. ສະພາບທາງເຮົາກະ ແຖວນີ້ກະເຊາະຢູ່ເນາະ ເຊາະ. ໂອ້ ຊິງໄຄຕາຍຈົນເບິດພີ່ນ້ອງ ຫຼືວ່າມັນບໍ່ທັນຕິດບໍ? ສັ່ງຫຍ້າແຝກກໍບໍ່ທັນຮອດຢູ່ພີ່ນ້ອງເອີຍ ກຳລັງຮອດຊາຍແດນຢູ່ພຸ້ນແຫຼະ ບໍ່ທັນໄດ້ຂ້າມມາຮອດພີ້ຊ້ຳເນາະ. ໜ້າຈະຖ້າອີກ 2-3 ວັນພຸ້ນແຫຼະ ຈັ່ງຊິໄດ້ມາປູກຫຍ້າແຝກກໍໄດ້. ແມ່ເລັກຝາກເງິນມາໃຫ້ໄປຊື້ຫຍ້າແຝກເນາະ. ບ່າວສຸກສັ່ງຫຼາຍມື້ແລ້ວ ຈົນຮອດດ່ານຝັ່ງລາວແລ້ວລະ ຍັງບໍ່ທັນໄດ້ມາຮອດປາຍທາງ. ໂອ້ ສະບາຍດີ. ເຊີໄພອີ່ຫຍັງ? ແຂ້ວຂ້ອຍອອກ. ໃສ? ນີ້. ຢູ່ດີໆ ຫັ້ນນີ້ໄອ້ ບັກກວາງແຂງຫຼາຍ. ກັກ ເກືອບເຂົ້າຖ້ວຍ. ຈະບໍ່ເອົາອອກ ມັນຊິຊ້ອນ ມັນຊິບໍ່ງາມເລີຍ. ຈັກປີແລ້ວ ນ້ຳຄິງ ຈັກປີແລ້ວ? 8 8 ປີ. ອີກ 6 ປີໄດ້ໄປດັດແຂ້ວ ໄປບໍ່? ອາວຊິດັດແຂ້ວໃຫ້. ເຈັບບໍ່? ເຈັບຫັ້ນແຫຼະ ຄັນຢາກງາມກໍດັດ ໄປດັດ. ເຈົ້າຊິດັດເຮັດຫຍັງ ແຂ້ວເຈົ້າງາມຢູ່. ພີ່ນ້ອງເອີຍ ຝົນຕົກຄັ້ງແລກ ກະຖາມວ່າເຊາະບໍ່ ກະເບິ່ງສະພາບຕາມນີ້ເນາະ ບໍ່ເຖິງຂັ້ນແບບແຮງ ແບບທາງເຮົາມັນຊິໝຸ່ນຈັ່ງຊີ້ນະ. ເຄີຍເອົາແຂ້ວໄປໃຫ້ໝໍແປງຢູ່. ອັນນີ້ຝົນຕົກມາໃໝ່ກະເລະເບິດເນາະພີ່ນ້ອງ ແຕ່ວ່າມັນໜ້າຈະຄ່ອຍໆແຈບລົງ ແຈບລົງເນາະ ຄ່ອຍແໜ້ນລົງ ແໜ້ນລົງນັ້ນແຫຼະ ເພາະວ່ານ້ຳມັນຊຶມລົງໄປເດ້ ມັນກໍຊິແໜ້ນລົງ ແໜ້ນລົງ ມັນກໍຊິບໍ່ຄືແຕ່ກ່ອນ. ເອົາດອນມາ ແຖວນີ້ຊິໄດ້ໃສ່ທໍ່ຢູ່ບໍ່ນີ້? ບໍ່ໄດ້ໃສ່ບໍ່? ເຫັນນ້ຳລົງມາ ອັນໜ້າຈະເຕັມໄຮ່ນາເລີຍເນາະ ເຕັມເລີຍ. ໂອ້ ແຖວນີ້ບ່ອນນີ້ຫົ້ງເລີຍພີ່ນ້ອງ ນ້ຳຫົ້ງເຕັມເລີຍ. ນ້ຳມັນໄຫຼມາແຕ່ທາງເທິງເດ້. ອັນນີ້ບັນຍາກາດພີ່ນ້ອງ ຈັກໜ່ອຍເຂົ້າອ້າຍດອນຂຶ້ນ ແລ້ວກໍຂຽວເບິດແລ້ວບັດນີ້ ບັນຍາກາດຍາມແລງ. ຖືວ່າທາງເຮົາກະໂອເຄຢູ່ເນາະພີ່ນ້ອງ ຕາມທີ່ບ່າວສຸກເບິ່ງນີ້ ຖືວ່າໂອເຄຢູ່ເນາະ ຖະໜົນເຮົາ. ຖ້າຝົນຕົກອີກຈັກສອງສາມຮອບ ມັນຊິຄ່ອຍແຈບລົງ ແຈບລົງພີ່ນ້ອງ ເພາະວ່າມັນເປັນດິນຊາຍ. ສຳລັບເລື່ອງນ້ຳເຊາະເນາະ ກໍຕາມທີ່ເຫັນເລີຍພີ່ນ້ອງ ບໍ່ເຊາະແບບ ບໍ່ມີແບບນ້ຳມາເຊາະແບບຕັດຂາດຈັ່ງຊີ້ນະ ມັນກໍມີທຳມະດາ ເປັນເລື່ອງປົກກະຕິເນາະ ນ້ຳມັນໄຫຼລົງຂ້າງໆທາງຈັ່ງຊີ້ນະ ແຕ່ບໍ່ເຖິງຂັ້ນແບບວ່າທາງເສຍຫາຍແຮງດອກພີ່ນ້ອງ ບ່າວສຸກຄິດວ່າ. ດຽວຕ້ອງຖ້າເບິ່ງອີກ ຝົນ ໜ້າຝົນອີ່ຫຼີອີ່ຫຼໍພຸ້ນແຫຼະພີ່ນ້ອງ ຝົນຕົກຊຸມື້ຊຸເວັນເນາະ. ຕອນນີ້ກໍກຳລັງຕີບໍ່ໄດ້ ເພາະວ່າຫາກະຕົກເທື່ອທຳອິດເດ້. ໂອ້ ມາຕົວນີ້ພີ່ນ້ອງ ໂຊນນີ້ໜ້າຈະເປັນນ້ຳໄຫຼລົງມາແຮງເລີຍແຫຼະເນາະ ເບິ່ງຈາກສະພາບແລ້ວ. ໂອ້ ນ້ຳມັນໄຫຼລົງມາຫົງ. ໂອ້ ຄັນສົມມຸດວ່າບ່າວສຸກມີເງິນມີຄຳນີ້ ມາເຮັດເຮືອນໃສ່ບ່ອນນີ້ເນາະນີ້ ນ້ຳກໍໜ້າຈະໄຫຼລົງແຖວນີ້ແຫຼະ. ຕ້ອງເຮັດຮ່ອງນ້ຳອີກເດ້ເນາະ ເພາະວ່າບ່ອນນີ້ມັນຕ່ຳ ມັນຄ່ອຍເດ້. ໄປ ດຽວເຂົ້າໄປສວນກັນ ໄປເບິ່ງເຮືອນບ່າວນ້ອຍກ່ອນ ຮອດໃສລະ. ບ່າວສຸກກໍບໍ່ຄ່ອຍໄດ້ອອກມາ. ມັນບໍ່ມີວຽກເຮັດແດ່ພີ່ນ້ອງ ກໍເລີຍບໍ່ຄ່ອຍໄດ້ອອກມາມື້ນີ້. ສ່ວນບ່ອນນີ້ ໂອ້ ເປັນຕາມື່ນຂະໜາດ ໂອ້ ລົມ. ສ່ວນຫີນໃນນີ້ໄດ້ມາໃສ່ ມັນລົມແຮງ. ວ່າເຕັມສີ ສ່ວນບ່າວເຄິ່ງນີ້ໜ້າຈະກັບປາກເຊແລ້ວເນາະ. ໂອ້ ລ້າງລົດບໍ? ລ້າງລົດງາມໆບໍ? ໂອ້ ຄຳສີລ້າງລົດ. ບ່າວເຄິ່ງກັບເຊແລ້ວ. ເມື່ອວານ ເມື່ອວານນີ້. ຄືນນີ້ຕົກແຮງບໍ່ຝົນນະ? ແຮງແລ້ວ ເມື່ອວານນີ້ໄດ້ຕົກ 2 ໂລ. ເຢ້ ໄປເບິ່ງຕິລະ ໃນກະຖາງ ຕົວຫຍັງ ອີ່ຫຼີບໍ່? ຈະນອນກັບໃຜມື້ຄືນນີ້? ສາມຄົນ. ພີ່ເພິ່ນວ່າເພິ່ນໄລ່ກົບແມ່ນບໍ່ຫວາ? ອ້ອມກິນຕິສະ. ອັນນີ້ບ້ານບ່າວນ້ອຍເນາະ ອັນນີ້ເພິ່ນຈ້າງຊ່າງມາເພີ່ມອີກ. ໂອ້ ສາບແລ້ວເນາະ ເບື້ອງນີ້ເນາະ ສາບແລ້ວເລີຍພີ່ນ້ອງ. ຝານີ້ກັບຝານີ້ ສາບຝາບ່ອນນີ້ອີກເນາະ. ໂອ້ ສ້າງຈະດີ ຍັງຂີ້ໄຟ. ສ່ວນຫ້ອງນ້ຳສາບແລ້ວລະ ຕິດປະຕູແລ້ວເນາະບັດນີ້ ເຂົ້າໄດ້ແລ້ວບັດນີ້ ແຕ່ຍັງບໍ່ທັນມີແນວລັອກ. ຍັງຄືເພະເດ້ເຮີ້ຍ ຄືໝຸ່ນລະ ອັນນີ້ນະ ເພະໄວ້ອັນນີ້ ປະຕູກໍໄດ້. ໂອ້ ພີ່ນ້ອງ ຄືແຕກເບິດ. ໂອ້ ແຕກຈົນເບິດ. ນ້ຳລົ້ນ ນ້ຳລົ້ນ ນ້ອຍປິດນ້ຳໄດ້ຫັ້ນ. ນາປະມານນີ້. ຄຳສີເພິ່ນວ່າເພິ່ນໄປຍ່ຽງອັນນັ້ນ ບາງຄືນເພິ່ນໄດ້ກົບ 2 ໂລ. ໃສ່ກົບອ້າຍສີ ໃສ່ກົບອ້າຍສີ ກົບບັກໜ້ອຍທີ່ໄປຍ່ຽງ ແມ່ນບໍ່? ໄດ້ຫຼາຍບໍ່? ໂອ້ຍ ອ້າຍສີເພິ່ນວ່າໄດ້ 2 ໂລ ດີໃຈເບິດ. ຍັງເຫຼືອສາມຄົນເນາະບັດນີ້ເນາະ. ບ່າວເຜິ້ງເພິ່ນອັນນັ້ນ ມື້ເພິ່ນໄຂ້ຢູ່ ເພິ່ນກໍເລີຍເມືອພັກຜ່ອນຢູ່ປາກເຊເນາະ. ເຫຼືອສອງອ້າຍນ້ອງມັນ ສອງອ້າຍນ້ອງວ່າບັດນີ້. ຄຳສີກັບມື້ນີ້ບໍ່? ມື້ອື່ນມາໃໝ່ ມື້ອື່ນມາໃໝ່. ໄປຫຍັງສະ ໄປມື້ນີ້ ມື້ອື່ນມາ. ທໍ່ພັບ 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 ອ້າຍສີທໍ່ພັບ. ໂອ້ ຝົນຕົກມາສະແດງວ່າຫຍ້າບໍ່ຕາຍເດ້ເນາະ ນາບ່າວດອນນີ້ ຫຍ້າຄືຊິເກີດພ້ອມກັນກັບເຂົ້າ. ຖືວ່າຕົກແຮງເດ້ພີ່ນ້ອງ ມັນຄື ມັນປິດແລ້ວບໍ່ຈັກ ນ້ຳລົ້ນເດ້. ບັນຍາກາດຢູ່ຂ້າງທຽງພີ່ນ້ອງ ໃຜໆກໍກັບແລ້ວເນາະ. ບ່າວນ້ອຍເພິ່ນຊິຢູ່ກັບອັນນີ້ ເຫຼືອເພິ່ນສອງຄົນຕິບັດນີ້. ເດ້ ບ່ອນນີ້ບ່ອນຝົນມັນຕົກມາໃສ່ເຂົ້າກໍງາມເລີຍເນາະພີ່ນ້ອງ ຂຽວລະ ຂຽວງາມເບິດລະ. ສ່ວນມື້ທີ່ເພິ່ນຫວ່ານມື້ນີ້ເນາະ ປົງແລ້ວພີ່ນ້ອງ ເດ້ ເຂົ້າປົງລະ. ໃນກ້ອງເຫັນຢູ່ບໍ່ເດ້ເນາະ. ສ່ວນທາງບ່ອນນີ້ເຫັນບ່າວນ້ອຍຂີ່ລົດວັນເສົານີ້ເນາະພີ່ນ້ອງ ເຫັນວ່າມັນມື່ນເນາະ ມັນມື່ນແຮງເລີຍ ລົດມໍເຕີໄຊຈົນໄປບໍ່ໄດ້. ເບິ່ງຕິ ເບິ່ງຮອຍນີ້ພີ່ນ້ອງ ມັນເປັນດິນຊາຍປະສົມດິນຕົມ ແຕ່ວ່າມື່ນເນາະ. ໂອ້ ເປັນຕານ້ຳເຊາະຂາດໄວ້ບ່ອນນີ້ ໜ້າຈະເອົາຫີນບ່ອນນີ້ມາໃສ່ພີ່ນ້ອງ ວ່າຫີນບ່ອນນີ້ມັນເຫຼືອເນາະ ຈັ່ງເອົາມາໃສ່ ເອົາມາໃສ່ແຖວນີ້ແຫຼະ ຄັນໃສ່ເນາະ ເພາະວ່າມັນມື່ນເດ້. ສ່ວນທີ່ເຫຼືອແຖວນັ້ນກະເຫັນຂີ່ລົດໄປມັນກະໂອເຄຫັ້ນນະ. ສ່ວນຂ້າງເທິງທາງໂຕນັ້ນນັ້ນ ບ່າວສຸກຄິດວ່າມັນປົກກະຕິເນາະ ຖ້າຝົນຕົກລົງມາອີກສອງສາມເທື່ອ ມັນກະໜ້າຈະເຊາະນ້ຳໄປໄດ້ ຍັງແຕ່ຫີນຈັ່ງຊີ້ນະ ມັນຈະຄ່ອຍແຈບລົງ ແຈບລົງ. ດິງໆ ບໍ່ໄດ້ອອກມາບໍ່ມື້ນີ້? ດິງມັນອອກມາແຫຼະ ແຕ່ວ່າມັນເມືອແຫຼະ. ເມືອແລ້ວ? ເມືອໄວ້ ບໍ່ໄດ້ເຈີເອົາສຸກ. ຈັກໜ້ອຍເນາະ ເອົາໜໍ່ໄມ້ອອກອີກແລ້ວ ໜໍ່ໄມ້ຮະ ບັດນັ້ນເຮົາຈັ່ງໄປຫາເນາະ. ໂອເຄ. ບໍ່ໄດ້ຫົດຖົ່ວຊິງໄຄດອກແນວນີ້ ອັນນີ້ລະ ຈັກໜ້ອຍກໍປົງແລ້ວນີ້ພີ່ນ້ອງ. ອຸດສ່າເຮັດຈົນເມື່ອຍເນາະ. ມັນຕິດແລ້ວນີ້ຫັ້ນ ຊຸມນີ້ຫັ້ນ. ນີ້ນ້ຳ ຊຸມທາງນີ້ມັນຕິດໄດ້ບໍ່? ທີ່ວ່າເຫຼືອແຕ່ນ້ຳ ໂອ້ ນ້ຳໃຫ້ນີ້ ສະແດງວ່າບ່ອນນີ້ແບບ ອັນນີ້ນ້ຳຫຼາຍແຮງເນາະ. ກໍຄືວ່າມື້ໃດພາຍຸເຂົ້າຕົກເບິດມື້ເບິດຄືນນີ້ ໜ້າຈະເຊາະໄປທາງນີ້ບໍ່ຈັກ ຫຼືວ່າພາກັນຂຸດໃຫ້ມັນເຊາະໄປທາງໃດເນາະ. ມັນເຊາະ ມັນໄຫຼ ມັນກໍຊິໄຫຼແບບນີ້ແຫຼະ. ຫາກບ່ອນນີ້ຕິ ເລະແຮງເນາະ ບໍ່ທັນແຈບປານໃດພີ່ນ້ອງ. ມັນເປັນບ່ອນນ້ຳຫົງ. ສຳລັບຖະໜົນເຮົາກໍຊິປະມານນີ້ເນາະພີ່ນ້ອງ. ອັນນີ້ກໍພາພໍ່ແມ່ພີ່ນ້ອງມາເບິ່ງ ຝົນຕົກເທື່ອທຳອິດ ທາງກະຖືວ່າໂອເຄເນາະພີ່ນ້ອງ ໂດຍລວມແບບວ່າໂອເຄ. ກໍຖ້າເບິ່ງອີກເນາະວ່າມັນຕົກອີກມັນຊິເປັນຈັ່ງໃດ. ສ່ວນຫຍ້າແຝກເນາະ ບ່າວສຸກກະສັ່ງຢູ່ເນາະ ບໍ່ທັນໄດ້ຮອດພີ່ນ້ອງ. ອີກຈັກໜ້ອຍລະ ປະມານສອງສາມມື້ ບ່າວສຸກຊິເອົາມາປູກເດີພີ່ນ້ອງເອີຍ. ກໍພໍດີຝົນຕົກມາແນວນີ້. ໄປ ເຈີກັນໃໝ່ຄລິບໜ້າ ຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກແດ່ເດີ. ບາຍບາຍ ບາຍບາຍຄິງ ບາຍບາຍສາຍປານ ບາຍບາຍ ບາຍບາຍ. ໂອ້ຍ ແມງມີກໍຈະແມ່ນຫຼາຍເນາະ.